ຕຳລົດລົ້ມ ພັດບໍ່ໄປສັກຢາ ພັດຄົບສອງມື້ສາມມື້ໄປລະຊ້ຳໃນຕາຍ ສາມມື້ຊ້ຳໃນຕາຍ. ໄປເປັນກູ້ໄພຕົກຕົ້ນໄມ້ ບາງຄົນກະຕົກຕົ້ນໄມ້ ບໍ່ໄປສັກຢາ. ແຕ່ແລກໆບໍ່ເຈັບເນາະ. ບໍ່ເຈັບ ບໍ່ເຈັບ ແລກໆນີ້ບໍ່ເຈັບ ມື້ໜຶ່ງນີ້ບໍ່ເຈັບ ພີ້ ສອງມື້ສາມມື້ມາເຈັບ ເຈັບລະໄປກວດ ໄປໂຮງໝໍແຂວງນີ້ລະ ເອົາບໍ່ໄດ້ແລ້ວ ເລືອດມັນຕົກໂປ່ງ. ອັນນີ້ຕີນໜ້ອຍໆ ຕີນຖີບທາງນີ້ຮອດທາງນັ້ນ ຖີບທາງນັ້ນຮອດທາງນີ້ ໄປຂວາມມາຢູ່ ກະໂຕສ່ຳນີ້ຊິຢູ່ ພານ້ອງເພິ່ນໄປກວດເບິ່ງ. ກະມີຫຼາຍຄົນ ວ່າ ສັກຢາສັກຫຍັງ ຊ່ອຍບໍ່ທັນມີ ສັກຢາເລີຍແມ່ນລະ ໄປກວດໂລດເນາະ. ບໍ່ທັນ ໄປກວດ ມີແຕ່ໄປກວດໂລດເນາະ. ແມ່ນໆ ເອັກຊະເຣເບິ່ງໂລດເນາະ. ແມ່ນໆ ເອັກຊະເຣ ໄປສັກຫືດສັກຢານີ້ມັນບໍ່ແມ່ນແລ້ວ ເພາະວ່າມັນຕ້ອງສັກຕອນເວລານັ້ນ. ຕ້ອງໝໍສັ່ງມັນຈັ່ງສັກໄດ້. ແມ່ນ ຕ້ອງໄປເອັກຊະເຣເບິ່ງກ່ອນ. ໄປເອັກຊະເຣເບິ່ງພາຍໃນ. ເຈັບບໍ່ນ້ອງ? ເຈັບບໍ່? ເຈັບບໍ່ຕອນນີ້? ເຈັບ ເຈັບບໍ່? ກະບໍ່ເຈັບ. ບໍ່ເຈັບ ບໍ່ເຈັບ. ເອີ ສະແດງວ່າຜ່ານແລ້ວ. ຂ້ອຍເບິ່ງໜ້າຕາລາວບໍ່ເມື່ອຍບໍ່ລ້າແມ່ນບໍ່? ບໍ່ໄອແມ່ນບໍ່? ໄອບໍ່? ບໍ່. ບໍ່ໄອ. ເອີ ໂອເຄ ມີແໜ້ນໜ້າເອິກບໍ່? ບໍ່ມີ. ໂອເຄ. ບໍ່ມີອາການຫຍັງເລີຍ. ໂດຍ ຄືຜ່ານ ຄືຜ່ານຢູ່ ຄືຜ່ານຢູ່ ແຕ່ຢູ່ໃນຊ່ວງທີ່ເບິ່ງຄລິບນະ ຄືຕີນຖືກນີ້. ເອີ ແມ່ນ ແມ່ນ ແມ່ນບໍ່? ບ່ອນກະໂບງໜ້າແຫຼະນະ. ແມ່ນ ຈົນຂຽວໂຕນີ້. ແມ່ນ ຄືຂຽວແຮງ ຄືແກ້ມຝັ່ງນີ້ນີ້ຈະໃຫຍ່ກວ່າຝັ່ງນັ້ນ. ເອີ ຈົນບ້ຽວ. ເອີ ຈົນບ້ຽວ. ຂ້ອຍຢ້ານອີກ 4-5 ມື້ມັນ ບໍ່ ຖ້າເຈັບແລ້ວມັນເຈັບໂລດແມ່. ແມ່ນ ສາມມື້ ສອງມື້ຄືມັນປວດເລີຍ. ກໍສາມມື້ ຊື້ມື້ທີສາມ. ແດດບໍ່? ຄືບໍ່ ແບບ ຫຍັບເຂົ້າມາແມ່. ແດດຫຍັບໄປ ຫຍັບໄປຫັນໜ້າເຮືອນລາວບໍ່? ຝາກມາຕ້ອນລາວ ກໍມີເຂົ້າມີນ້ຳຫັ້ນແຫຼະ ມາຊ່ອຍລາວເບື້ອງຕົ້ນກ່ອນ ດຽວຊິວ່າກັນໄດ້ຕໍ່ໄປ ກໍມີແຕ່ເນາະ. ແມ່ນ້ອງກໍມີໝີ່ກັບມີປາກະປ໋ອງມາໃຫ້ນ້ອງ ມາສົມທົບ. ທາງຄອບຄົວເພິ່ນກໍເວົ້າງ່າຍຄືກໍຂາດແຄນທຸກຢ່າງຫັ້ນແຫຼະເນາະ. ເບິ່ງເຮືອນເດ້ ເຮືອນກໍຊິລົ້ມແລ້ວ. ມັນຊິລົ້ມແລ້ວ ມັນຄັນພາຍຸລົມໄປຕົກນະແຫຼະ. ບໍ່ໄດ້ຜູ້ຊາຍເນາະ ກໍຄືຜູ້ຍິງເນາະ. ຂໍເປັນອຸປະກອນເນາະ ບໍ່ຕຽງຂໍເປັນອຸປະກອນເຮັດເຮືອນເຮັດອີ່ຫຍັງ ເຮືອນມັນທຳເປັນເຮືອນເປັນເຮົາ. ໂດຍ ໂດຍ ໄດ້ ໄດ້. ຂໍເປັນອຸປະກອນ ຊື້ມາຊ່ອຍ ອຸປະກອນເຮັດເຮືອນເຮັດ ກໍບອກເພິ່ນ ເລີຍ. ເຂົ້າໃຈລະ. ແມ່ນ ເຂົ້າໃຈແລ້ວ. ໂຕນັ້ນນະ ມີແຕ່ວ່າເຮົາປະກາດຄລິບລົງໄປເບິ່ງກ່ອນ ດຽວເຮົາຖ່າຍຄລິບລົງໄປໃຫ້ ເພື່ອມີຜູ້ໃຈບຸນຊ່ອຍ ແລ້ວຈັ່ງໄປອີກຊ່ອຍໜຶ່ງນະ ມັນອາດຈະມື້ໜຶ່ງສອງສາມມື້ ແລ້ວຈັ່ງຊິກັບເຂົ້າມາເລີ່ມເລື່ອງໂຕນັ້ນ. ແຕ່ວ່າໂຕນີ້ເອົາໂຕທີ່ມັນຮ້ອນນີ້ກ່ອນເນາະ ໂຕທີ່ວ່າທາງ ເອົາໂຕປະຈຳວັນນີ້. ແມ່ນໆ ເອົາໂຕທີ່ມັນຮ້ອນ ທີ່ວ່າເພິ່ນກິນຢາກນີ້ກ່ອນ. ບໍ່ໄດ້ເຄີຍເຫັນເງິນຂ້ອຍມັນກໍ ເຈົ້າຄຸຍກັບເພິ່ນມື້ນັ້ນນະ. ເພິ່ນກໍຖ້າຢູ່ພຸ້ນແຫຼະອ້າຍ. ກໍຖ້າແຫຼະ. ເພິ່ນຖ້າຢູ່ ປກສ ມີແຕ່ເອົາ ເອີ ຢາກຍົກມືໃສ່ໃຫ້ ວ່າເຈົ້າຢາກຈົບບໍ່ ຖ້າວ່າຂ້ອຍກໍເນາະ ເວົ້າເລື່ອງຕາມກົດໝາຍ ໄປມອບໃຫ້ເຈົ້າໜ້າທີ່ ເອີ ມອບໃຫ້ເຈົ້າໜ້າທີ່ຫັ້ນແຫຼະ. ເປັນທາງເຈົ້າ ຊຸມຂ້ອຍນີ້ກໍເປັນ ຊຸມຂ້ອຍກໍເປັນສະພານບຸນ ແຄ່ເຮົາຊິໄປຖົກໄປຖຽງກັນ. ແມ່ນ ເພາະວ່າ ເປັນໄປບໍ່ໄດ້ ບໍ່ໄດ້. ເພາະວ່າເຮົາກໍ ອັນ ເຮົາບໍ່ແມ່ນຈະຢືນຈົນເພິ່ນ ເພາະວ່າເວົ້າງ່າຍຄືຖ້າເຮົານີ້ໄປເວົ້າລາວ ແລ້ວເຈົ້າເປັນໃຜ ມັນເປັນຄົນນອກໄປແລ້ວຫັ້ນນະ. ເຮົາເວົ້າບໍ່ໄດ້ຕົວນັ້ນນະ. ອັນນີ້ມອບໃຫ້ອ້າຍວິ. ແມ່ນ ເພາະວ່າທາງອ້າຍວິເພິ່ນນັ້ນນະ ເພາະວ່າເພິ່ນດຳເນີນໄປແລ້ວ ຈັດການ. ເພາະເຮົາບໍ່ຢາກຂ້າມໜ້າເພິ່ນ. ແມ່ນ ເນາະ. ແມ່ນ ພວກພີ່ນ້ອງໄປນຳກໍໄດ້. ໄດ້ຫັ້ນແຫຼະ ພີ່ນ້ອງ ພີ່ນ້ອງໄດ້ເບິດ. ເຈົ້າໄປແຮ່ງດີແລ້ວ ໄປເວົ້າ ຄືເຈົ້າສອງຄົນນີ້ໄປໂລດ ສາມຄົນ ສີ່ຄົນ ເຈົ້ານີ້ໄປໂລດ. ແມ່ນ ພີ່ນ້ອງກໍແຮ່ງໄປນະ. ຄືຊຸມຂ້ອຍນີ້ເປັນສະພານບຸນ ແລ້ວກໍບໍ່ຢາກໄປກ້າວກ່າຍເລື່ອງຄະດີ. ເຈົ້າສອງເນາະ. ເພາະມັນເປັນ ອັນນັ້ນເປັນເລື່ອງຄະດີຄວາມເດ້. ອັນນີ້ມີແຕ່ການຊ່ວຍເຫຼືອນະ ກໍ ແມ່ນ ນີ້ເຮົາຄືເຮົາມາຊ່ອຍນ້ອງເພິ່ນ ເພາະວ່າທັງ ເລື່ອງນີ້ເຮົາໄປຫັນບໍ່ ໃຫ້ເຮົາໄປຫັນບໍ່. ແມ່ນ ເລື່ອງໄປຄຸຍນັ້ນ ຄືສົມມຸດວ່າ ອັນນີ້ກໍມີແຕ່ພໍ່ກັບຜູ້ປົກຄອງໄປຄຸຍກໍໄດ້ນະ. ແມ່ນ. ເພາະວ່າບໍ່ໄດ້ກ່ຽວກັບນ້ອງເພິ່ນນີ້ ຖືວ່າໄປບໍ່ໄປກໍບໍ່ມີຜົນແຫຼະ. ຄືຜູ້ຕັດສິນນີ້ຄືຢູ່ນຳພໍ່ ຫຼືຜູ້ປົກຄອງຫັ້ນ. ແມ່ນ ສົມມຸດວ່າເຈົ້າບໍ່ຍອມກໍຄືບໍ່ຍອມຫັ້ນນະ. ຜູ້ເອື້ອຍຫຍັງ. ແມ່ນ ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວ. ໂດຍ ແມ່ນ ແມ່ນ ມີແຕ່ຜູ້ປົກຄອງໄປແລ້ວເຈົ້າ ມີແຕ່ເຈົ້າໂທຫາອ້າຍບຸນທະວີນະ. ໂທ ໂທຫາ ແມ່ນ ໂທຫາອ້າຍບຸນທະວີແລ້ວໄປນຳກັນ. ເຈົ້າປະສານເລື່ອງຫັ້ນແຫຼະເນາະ ຜູ້ລາວປະສານເລື່ອງເນາະ. ຢູ່ທາງ ແບບມັນຖືກຫົວໃຈນະ ກໍໄດ້ຕິດຕໍ່ໄປແລ້ວ ອອກໄປກໍໄດ້ຕິດຕໍ່ໃນເບື້ອງຕົ້ນ ເພາະວ່າຕອນແລກເພິ່ນບໍ່ມີຜູ້ທີ່ປະສານເລື່ອງໃຫ້ ຂ້ອຍກໍຕິດຕໍ່ ຕິດຕາມພໍ່ແມ່ເຂົາມາ ຂ້ອຍຮູ້ແລ້ວ ພໍ່ແມ່ເພິ່ນຢູ່ບ້ານສີຫອມ ບໍ່ ຢູ່ຫຼັງບໍ່ຫີນກາວນີ້. ໂອ້ ນີ້ດົງເຫັນເຮົານີ້ບໍ? ເອີ ໃກ້ໆດົງເຫັນນະ ແຖວຊຸຍ ເວົ້າງ່າຍໆນະ ເມືອງຈຳພອນເນາະ. ເອີ ຄົນແຂວງດຽວເຮົານີ້ເນາະ. ແຂວງດຽວເບິດຫັ້ນແຫຼະເນາະ ເຮົາກໍຢູ່ເຊໂນນີ້. ເອີ ກໍເມືອງດຽວກັນ ຂ້ອຍກໍໄປຢູ່ເມືອງດຽວກັບໄອ້ຕຽງນີ້ ໜ້າທາງເຂົ້າບ້ານ ໄປຢູ່ບ້ານພີນຂ້ອຍກໍ. ໂອ້ ບ້ານພີນເຊໂນນີ້ບໍ່ລູກ? ແມ່ນ ລູກໄປຢູ່. ເອົາ ຊິໄດ້ບຸນເດີ ເກີດຊາດໜ້າຊິໄດ້ງາມກວ່າເກົ່າ ຊິຮັ່ງຊິມີເດີລູກເດີ ສຸຂະພາບແຂງແຮງ. ຊາດນີ້ໃຫ້ສຸຂະພາບ ໃຫ້ເປັນຮົ່ມໂພຮົ່ມໄຊໃຫ້ບ້ານໃຫ້ເມືອງເດີລູກເອີຍ. ເອີ ໃຫ້ເຈົ້າສ້າງລູກປຸກຂຶ້ນລູກເດີ ໃຫ້ມີຄົນຮັກຄົນຫອມ. ກໍບໍ່ໄດ້ວ່າອີ່ຫຍັງດອກ ວ່າຢາກງາມຢາກຫຍັງດອກ ກໍອີ່ຕົນຫັ້ນນະ ເຫັນແລ້ວກໍອີ່ຕົນ ອົດບໍ່ໄດ້ ໃຫ້ເປັນຄົນອີ່ຕົນ ສົງສານຄົນງ່າຍ. ແມ່ເຫັນເພັດ ແມ່ກໍ ອ້າວ ເວົ້ານີ້ ໄປກັບນາງ ອັນນີ້ອອກໄປສວນມື້ວານນີ້ ອັນຂ້ອຍລະນອນບໍ່ຫຼັບ ຂ້ອຍວ່າຂ້ອຍໄປເຫັນເພັດອີ່ນ້ອຍໆນະ ເຂົາເຕະມັນ ຂ້ອຍໄຫ້ ຂ້ອຍວ່າ ແມ່ນະເປັນຄົນຂີ້ໄຫ້ໃດ໋ ຄັນໄປເຫັນເດັກນ້ອຍ ເຫັນມັນຢາກໄຫ້ໂລດ ແມ່ນະນ້ຳຕາອອກໂລດ ອີ່ຕົນ ພາກັນເວົ້າກັນມື້ວານ ນາງນີ້ກໍບໍ່ຈັກວ່າຫຼານເຈົ້າຂອງຊ້ຳ. ມັນບໍ່ແມ່ນຄົນ ບໍ່ແມ່ນອັນນັ້ນ ເລື່ອງຂອງອັນນັ້ນ ຄັນເວົ້າເປັນໃຫ້ຄຳພ້າຄຳພອຍຊ້ຳ ແນວເດັກນ້ອຍເນາະ ບໍ່ມີແມ່. ຕິດຕໍ່ມາປະສານຫາຂ້ອຍນີ້ແຫຼະ ແຕ່ຂ້ອຍຫັ້ນ ຊິເອົາເຂົ້າໄປນະຄອນເພິ່ນບໍ? ໂດຍ ແຕ່ຂ້ອຍບໍ່ຢາກເວົ້າເລື່ອງຄະດີຄວາມ. ແມ່ນໆ ລູກ ເອີ ແຕ່ຂ້ອຍດຶງພໍ່ແມ່ເຂົາມາແລ້ວ ມີແຕ່ເຈົ້າໄປຄຸຍເອົາ ຂ້ອຍຄຸຍເອົາ. ເຂົາຊິວ່າແນວໃດ ເພາະວ່າເຮົາຄຸຍເດັດຂາດນຳເຮົາມັນບໍ່ໄດ້ເດ້ ເພາະວ່າເຮົາບໍ່ແມ່ນຜູ້ປົກຄອງ. ຄືເຈົ້ານີ້ບໍ່ຮູ້ໃນການຕິດຕໍ່. ນັ້ນແຫຼະ ນັ້ນແຫຼະ 5 ລ້ານນີ້ມັນຢູ່ໃສ? ນຳຜູ້ຍິງຄົນນີ້ນີ້ ນຳຜູ້ຍິງຄົນນີ້ແຫຼະ. ເຂົາເອົາເລກບັນຊີມາແຕ່ໃສ ເຮົາຍັງບໍ່ຮູ້. ໄອ້ພວກນີ້ຕົ້ມຕຸນນີ້ນະ. ເຫັນບໍ່? ເຂົາແອບອ້າງ. ແລ້ວມັນໄປໃສບັດນີ້? ນັ້ນແຫຼະ ມີຜູ້ໜຶ່ງອີກ 3 ລ້ານ 4 ນີ້ກໍປະມານນັ້ນ. ມີແຕ່ອັນເຫັນໄອ້ວີລາວໄປເປີດບັນຊີໃຫ້ລາວແລ້ວໄຄແນ່ ຫາກໍເປີດບັນຊີມື້ນີ້ ແລ້ວກໍເປີດບັນຊີບາງໜຶ່ງນີ້ນະ ບາງນີ້ໄດ້. ບໍ່ ອັນເຂົາໂອນເຂົາບໍ່? ອັນນີ້ແມ່ນຄົນມາແອບອ້າງນະອ້າຍ. ຂໍໂທດ ຄັນວ່າເຂົ້າບັນຊີອັນ ແບບບໍ່ແຕກຕ່າງຄືກັນກັບຂ້ອຍ ຄລິບຂ້ອຍນະ. ເນາະ ໄອ້ໂປ້ ເຂົາກໍ ມັນຢູ່ໃສບັດນີ້ ເຮົາຍັງເຂົ້າໃຈ. ມັນຢູ່ໃສບັດນີ້? ບໍ່ ເຈົ້າບໍ່ຕ້ອງຖາມຢູ່ໃສ. ຂ້ອຍກຳລັງບອກເຈົ້າຢູ່ນີ້ນະເອື້ອຍ ຂ້ອຍກຳລັງບອກເຈົ້າຢູ່ວ່າ ຄືຊຸມຂ້ອຍມາອັດຄລິບນີ້ ເຂົາເອົາຄລິບຂ້ອຍໄປລົງ ແລ້ວເຂົາໄປເອົາເລກບັນຊີເຂົາ ຂ້ອຍເຄີຍໂດນແລ້ວ. ເອີ ອັນນັ້ນ 18 ມົງກຸດ ເຈົ້າບໍ່ຕ້ອງໄປຖາມກໍໄດ້. ນີ້ນະ ຫວ່າງໜຶ່ງ ໂດຍ ຂ້ອຍຊ່ວງຫວ່າງກີ້ນີ້ ໂອນໃຫ້ລ້ານໜຶ່ງ ປາຄໍ່ນີ້ ປາຄໍ່ນີ້ ອັນຜູ້ຍິງຕາຍປາຄໍ່ ຕາຍເກີດກຳມານີ້ ມີກຳມານີ້ ຫຍັງແພ້ກຳບໍ? ເອີ ຜິດກຳນະ ເອົາຮູບເອົາຄລິບຂ້ອຍໄປລົງ ແຕ່ເລກບັນຊີເປັນຂອງເຂົາ. ເລກບັນຊີນະບໍ່ແມ່ນ. ຍັງຢູ່ໃນນີ້ລະ. ດີແຕ່ຂ້ອຍໄດ້ເງິນໃຫ້ທາງຄອບຄົວເຂົາ 50 ປາຍລ້ານ ຂ້ອຍກໍເອົາໄປມອບໃຫ້ເຂົາ. ແຕ່ວ່າໃນສ່ວນທີ່ເຫຼືອທີ່ໂອນເຂົ້າໄປບັນຊີນັ້ນ ປະມານຢູ່ 20 ປາຍລ້ານ 30 ລ້ານ ຢູ່ວຽງຈັນ ເປັນບັນຊີກູ້ໄພ ມັນບອກວ່ານະຄອນຫຼວງ ບັນຊີກູ້ໄພນະຄອນຫຼວງ ມັນບອກແບບຊີ້ ແຕ່ ບັນຊີເຮົາເອງນີ້ນະ ເຮົາຈັບ ເປັນ ຈັບຢູ່ນີ້ນະ ເບິ່ງ ແຕ່ທາງຄອບຄົວບໍ່ໄດ້ເງິນຫັ້ນນະ 30 ປາຍລ້ານ 20 ປາຍລ້ານນີ້. ແມ່ຖືກນີ້ ແລ້ວເຂົາຮູ້ ມັນມີຜູ້ແອບອ້າງແຫຼະ ເພາະວ່າບັນຊີຫາກໍໄດ້ ໂອນໄປລ້ານໜຶ່ງນີ້ ເສຍເງິນຊື່ໆນີ້ 10 ໂມງ 11 ໂມງເນາະ ຫາກໍໄດ້ເລກບັນຊີ. ບໍ່ ໄອ້ໂຈ້ນະ ເລກບັນຊີຢູ່ ນ້ອງໂຈ້ ເອີ ຈະຄຸຍກັບໄອ້ຕຽງບໍ່? ໄດ້ ແຕ່ວ່ານ້ອງເພິ່ນບໍ່ໄດ້ໄປກໍໄດ້ຕິເນາະ. ອັນລົງບັນຊີນີ້ແມ່ນໃຜ? ໄປຄຸຍເລື່ອງຄະດີຄວາມຊື່ ແຕ່ວ່າ ໄປເລື່ອງການຍິນຍອມຫັ້ນແຫຼະ. ເລື່ອງການຍິນຍອມ ແຕ່ອ້າຍ ປຶກສາຄັກແນ່ເດີ. ແຕ່ວ່າເຮົາກໍບໍ່ມີບັນຫາເນາະ ເພາະວ່າຄືວ່ານ້ອງເພິ່ນໄປກໍໄປເບິດກໍໄດ້ ບໍ່ມີບັນຫາ ແຕ່ວ່າຢາກຖາມເບິ່ງ. ໂອ້ຍ ເບິ່ງຄັກແນ່ເດ້ ລູກຫຼານນະເຈົ້າ ຊ່ອຍ.